ສະບາຍດີ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ. ສະບາຍດີອ້າຍນ້ອງເນາະ. ມື້ນີ້ຊິມາຣີວິວສອງລຸ້ນທີ່ຮ້ານເຮົາກຳລັງມີເນາະ. ທີ່ຈິງລະມີສາມລຸ້ນເນາະ, ຍັງອີກລຸ້ນໜຶ່ງກໍຄື M3 ເນາະ ເຕີມິນາຕໍເນາະ. ອັນນີ້ເປັນຂອງລູກຄ້າຢູ່ທາງອ້າຍໃຫຍ່ເພິ່ນທາງພາກເໜືອເນາະ. ດຽວເຮົາຈະບໍ່ບອກແຂວງລາຍລະອຽດຫຼາຍຫຍັງເດີ. ອັນນີ້ຢູ່ທາງພາກກາງນີ້ແຫຼະເນາະ, ຄອນໂດເນາະ, ຄອນໂດທຸກລຳນີ້ຜ່ານການເທສມາແລ້ວເນາະ. ໂຕນີ້ນີ້ອ້າຍເພິ່ນສັ່ງພິເສດເນາະ, ໄຕຈັບ ມືຈັບນີ້ຄູ່ໜຶ່ງ 450,000 ເນາະ, 450,000 500,000 ເນາະ. ເປັນກ້ອງ BSA ທີ່ຈິງແລ້ວລູກຄ້າສາມາດອອກແບບໄດ້ເລີຍເນາະ, ຊິເອົາຖັງຄາບອນບໍ ຫຼືວ່າຖັງກົ້ນມົນ ຖັງກົ້ນຕັດ, ເອົາກ້ອງລຸ້ນນີ້ ກ້ອງລຸ້ນເຮົານີ້ມີມາໂກເນາະ, ແລ້ວກະດິສຄັຟເວີຣີ ແລ້ວກະ BSA ນີ້ເນາະ, BSA ໂຕນີ້ເນາະ ແຫຼະເນາະ. ອັນນີ້ເປັນຂອງອ້າຍໃຫຍ່ເພິ່ນຢູ່ທາງພາກເໜືອເນາະ, ເປັນດຣາກອນ 09 ກຳລັງຮິດເລີຍທຸກລຳນີ້. ໂຕນີ້ເທສ 50 ແມັດມາແລ້ວເນາະ, ໂຕນີ້ 40 ເນາະ, ຄອນໂດເນາະ ຄອນໂດເນາະ. ຜ່ານການເທສ ຜ່ານການທົດລອງມາແລ້ວເນາະ. ລຸ້ນນີ້ໂດຍສ່ວນໂຕແລ້ວມັກເປັນພິເສດເລີຍ ດຣາກອນ 09 ເນາະ, ຖືວ່າມັກເປັນພິເສດເລີຍລຸ້ນນີ້. ສັ້ນ ກະທັດຮັດ ຮູບຮ່າງພຽວດີເນາະ, ພຽວ ລັອກທ້າຍ ພັບແລ້ວລັອກເດີລຸ້ນນີ້ເດີ ລັອກ. ຖ້າເຮົາຢາກປົດກໍຕ້ອງປົດນີ້ເນາະ, ລັອກແໜ້ນໜາ ທ້າຍໂຕນີ້ເນາະ, ທ້າຍໂຕນີ້ຖືວ່າແໜ້ນໜາເລີຍ ທ້າຍໂຕນີ້ເນາະ. ລຳແມ່ນ 40 ເຊັນເດີ, ລຳ 40 ເຊັນ ພໍດີພຽງປາກຖັງ ພໍດີງາມເລີຍ ຖັງຄາບອນເນາະ ພໍດີງາມເລີຍ. ໂມ່ 14 ນັດເນາະ, ໂມ່ 14 ນັດ. ນີ້ເນາະ ແຈ້ງລູກຄ້າເລີຍເນາະ, ມີລູກຄ້າທ່ານໜຶ່ງເນາະ ອ້າຍນ້ອງຊົນເຜົ່ານີ້ແຫຼະເນາະ, ລາວເຫັນໂມ່ແບບນີ້ ລາວວ່າເຮົາຝາກເຄື່ອງມືສອງໃຫ້ເນາະ. ທີ່ຈິງແລ້ວເຮົາຈະແຈ້ງເລີຍເດີ ເພາະວ່າອັນນີ້ເຮົາເອົາກະດາດຊາຍຖູເນາະ ເພື່ອໃຫ້ມັນສະມູດເນາະ ເຂົ້າຮ່ອງໂຕນີ້ໄດ້ເນາະ, ບໍ່ແມ່ນເຄື່ອງມືສອງເດີອ້າຍເດີ ນີ້ເນາະ, ເພື່ອໃຫ້ມັນເຂົ້າໄດ້ ເພາະວ່າຮ່ອງໂຕນີ້ ລຳນີ້ມັນຈະໃຫຍ່ກວ່ານີ້ໜ້ອຍໜຶ່ງເນາະ, ເພາະສະນັ້ນເຮົາຕ້ອງໄດ້ຖູເພື່ອໃຫ້ມັນເຂົ້າໄດ້ເນາະ. ແຕ່ນີ້ກໍຍັງໄດ້ນ້ຳມັນທາໜ້ອຍໜຶ່ງ ເພື່ອໃຫ້ມັນຫຼໍ່ລື່ນ ເພື່ອໃຫ້ມັນສະມູດເຂົ້າໄດ້ເນາະ. ໂຕນີ້ເປັນດຣາກອນ 09 ເນາະ, ດຣາກອນ 09 ເນາະ, ດຣາກອນ 09 ລາຄາກະແມ່ນຫຼັງໄມຄືເກົ່າເນາະ, ບໍ່ສາມາດແຈ້ງຜ່ານທາງນີ້ໄດ້ ເພາະວ່າສະຫງວນລິຂະສິດເນາະ. ຕາມນີ້ເລີຍເນາະ, ລູກຄ້າມັກແບບໃດກໍສັ່ງມາໄດ້ ອອກແບບເອງໄດ້. ໂຕນີ້ກໍຄືກັນ ຕັດງົບໄປໄດ້, ຖ້າງົບບໍ່ເຖິງກໍເອົາຖັງຄາບອນ ເອົາຖັງອາລູມິນຽມ ກ້ອງດິສຄັຟເວີຣີທຳມະດາເນາະ ກໍໄດ້, ກໍຕັດງົບໄປໄດ້ຫຼາຍລ້ານເຕີບ, ລ້ານໜຶ່ງ 2 ລ້ານ 2 ລ້ານປາຍ 3 ລ້ານແລ້ວເດ້ເນາະ. ອີກອັນໜຶ່ງເນາະ ຊິມາແຈ້ງລູກຄ້າເນາະ ທາງຮ້ານເຮົາ ລູກຄ້າຖາມມາຫຼາຍອີ່ຫຼີ ຫຼາຍເນາະ ຫຼາຍ ວ່າມີເກັບປາຍທາງບໍ່ເນາະ. ເຮົາຊິແຈ້ງລູກຄ້າເລີຍວ່າບໍ່ມີເກັບປາຍທາງເດີ, ເຮົາຢ້ຳເລີຍວ່າບໍ່ມີເກັບປາຍທາງເນາະ, ເພາະວ່າມັນບໍ່ມີພາກສ່ວນໃດຊິມາເກັບເງິນປາຍທາງເຮົາ. ທຸກຄົນຕ້ອງເຂົ້າໃຈວ່າເຮົາຄ້າຂາຍຫຍັງກັນເນາະ, ເຮົາຄ້າຂາຍປືນ, ປືນມັນເປັນເຄື່ອງຜິດກົດໝາຍເນາະ, ໄດ້ລັກຂາຍ ລັກເຮັດ ລັກໃຊ້ ລັກໄປ ລັກທຳເນາະ. ເຮົາບໍ່ໄດ້ຂາຍເສື້ອຜ້າ ບໍ່ໄດ້ຂາຍເກີບ ບໍ່ໄດ້ຂາຍຜັກຂາຍໝີ່, ເຮົາຊິມາເກັບເງິນປາຍທາງນີ້. ແລະ ອີກຢ່າງໜຶ່ງ ມູນຄ່າມັນຫຼັກສິບລ້ານ ເງິນຫຼັກລ້ານຂຶ້ນ, ແລ້ວພາກສ່ວນໃດຊິມາເກັບເງິນປາຍທາງໃຫ້ເຮົາ? ມັນເປັນໄປບໍ່ໄດ້. ເພາະສະນັ້ນແລ້ວ ເຮົາຈຶ່ງແຈ້ງລູກຄ້າວ່າ ຮ້ານເຮົາບໍ່ມີເງິນເກັບປາຍທາງເນາະ, ບໍ່ເກັບປາຍທາງ. ຄັນລູກຄ້າຄົນໃດຊິແຊັດມາວ່າມີເກັບປາຍທາງບໍ່, ບໍ່ຕ້ອງແຊັດມາກໍໄດ້ເນາະ, ເສຍເວລາເນາະ. ໜ້າທີ່ຂອງລູກຄ້ານະ ຄືເຊັກເຄຣດິດ, ສຶກສາ, ຮຽນຮູ້, ໃຈເຢັນໆ, ເງິນຢູ່ໃນກະເປົາເຮົາ, ຢ່າໃຫ້ໃຜມາໂກງຂອງເຮົາໄດ້ເນາະ. ມີລູກຄ້າຫຼາຍຄົນກໍແຊັດມາ ຂໍເກັບປາຍທາງໄດ້ບໍ່, ຖືກໂກງຫຼາຍເທື່ອແລ້ວ. ອັນນີ້ເຮົາກໍເຫັນໃຈເນາະ, ແຕ່ວ່າມັນເປັນໄປບໍ່ໄດ້ເນາະ, ມັນເປັນໄປບໍ່ໄດ້ທີ່ຊິເກັບປາຍທາງເນາະ, ມັນເປັນໄປບໍ່ໄດ້ອີ່ຫຼີເນາະ. ອັນນີ້ເຮົາກໍຂໍໂທດຂໍອະໄພນຳລູກຄ້ານຳເນາະ. ໜ້າທີ່ຂອງລູກຄ້າກໍຄືເຊັກເຄຣດິດ, ສຶກສາລະອຽດເນາະ, ໃຈເຢັນໆ, ຕິດຕາມເບິ່ງຄລິບທີ່ເຮົາໂພສ ໂພສ ໂພສ ໄປເບິ່ງກ້ອງຄອມເມັນເນາະ, ຖາມເຂົາເຈົ້າ, ເຊັກເຄຣດິດນຳເຂົາເຈົ້າ ທີ່ເຂົາເຈົ້າຄອມເມັນຫັ້ນ ເຄີຍສັ່ງເຄື່ອງນຳຜູ້ນີ້ບໍ່, ຝາກແທ້ບໍ່ເນາະ, ໂອນໄປແລ້ວເສຍບໍ່ເນາະ. ເຮົານະເນາະ ແຕ່ຂະໜາດລູກຄ້າໂອນເງິນມາເນາະ, ເຮົາປະກອບໃຫ້ລູກຄ້າບໍ່ທັນ, ລູກຄ້າຄຽດ, ລູກຄ້າເສຍໃຈ ຈົນຜິດນັດລູກຄ້າເນາະ, ເ ເຮົາກໍຍັງໄດ້ໂອນເງິນກັບ ໂອນເງິນກັບໃຫ້ລູກຄ້າເນາະ. ເພາະວ່າຫຍັງ ລູກຄ້າສັ່ງເຄື່ອງມື້ໜຶ່ງບໍ່ແມ່ນນ້ອຍໆເນາະ ມື້ໜຶ່ງບໍ່ແມ່ນນ້ອຍໆອີ່ຫຼີເນາະ. ມື້ນີ້ຈົນໄດ້ວ່າປິດຮ້ານເລີຍມື້ນີ້ ຈົນສັ່ງປິດ ເມື່ອຍມາເຂົ້ານ້ຳເລີຍມື້ນີ້ເນາະ. ບໍ່ໄດ້ຕົວະເດ້ນີ້ ນ້ຳກໍຫາກະຖອດນີ້ເນາະ. ເພາະສະນັ້ນແລ້ວຫັ້ນນະ ເຮົານະ ລູກຄ້າບາງຄົນທີ່ບໍ່ທັນໄດ້ເຄື່ອງນະ ໃຈເຢັນໆເນາະ. ເຮົາປະກອບແຕ່ລະຄົນນັ້ນເນາະ ເຮົາປະກອບຕາມຄິວເນາະ. ເພາະສະນັ້ນແລ້ວ ໃຫ້ລູກຄ້າໃຈເຢັນໆ ບາງຄົນເຮົາມັນລ່າຊ້າຫຼາຍ ເຮົາກໍຂໍໂທດຂໍອະໄພນຳເນາະ ມັນລ່າຊ້າຫຼາຍກໍໄດ້. ມີແຕ່ເທົ່ານີ້ເດີ ແຈ້ງລູກຄ້າເທົ່ານີ້ ແຈ້ງໂຕທີ່ຍັງມີຢູ່ນີ້ກໍຄືດຣາກອນ 09 ແລ້ວກໍຄອນໂດ ແລະອີກອັນໜຶ່ງກໍ M3 ເນາະ ເຕີມິນາຕໍເນາະ. ສ່ວນ M4 K2 ຕັກຕິຄໍ ແຟັກຕໍ ທັອບ A ແມ່ນຍັງບໍ່ມີກຳນົດເນາະ. ຖ້າເຄື່ອງມາຮອດມື້ໃດ ເຮົາຊິຣີວິວລົງນີ້ໃຫ້ເບິ່ງເລີຍ ຣີວິວລົງນີ້ໃຫ້ເບິ່ງເນາະ. ເຮົາຊິຣີວິວລົງຊ່ອງຢູທູບເລີຍ ສະແດງວ່າເຄື່ອງມາຮອດລະເນາະ. ຕາມນີ້ ຂໍຂອບໃຈ. ສ່ວນລາຄາອັນໃດ ລູກຄ້າອັນໃດສົນໃຈອັນໃດແມ່ນຕິດຕໍ່ມາທາງເບີໂທ ວັອດແອັບ ດຽວເຮົາຊິຝາກໄວ້ນີ້ເນາະ. ຂໍຂອບໃຈອ້າຍນ້ອງເບິດທຸກຄົນເນາະ.